ໝາປ່າ ສິ່ງທີ່ຂ້ອຍຢ້ານກໍຄື ຢ້ານໄກ່ຕໍ່ ຢ້ານໄກ່ປ່າບໍ່ຂັນເນາະ. ມາມື້ນີ້ກະໄກ່ຂັນໂຕດຽວຢູ່ ແນະນຳບໍ່ທັນ ຕໍ່ໂມໄປແລ້ວກະໄດ້ກະຮອກຫັ້ນ. ຫຼາຍໆຄົນວ່າ ໂອ້ຍ ວ່າໄກ່ຂັນແຊວໆຢູ່ວ່າ ເຂດນັ້ນເຂດນີ້ວ່າ. ຂ້ອຍວ່າຂັນຢູ່ ຊຸເຈົ້າໄປທໍ່ຊຸເຈົ້າ ບໍ່ຄ່ອຍໄປນຳນະ ມັນບໍ່ຂັນ. ຂັນກໍຂັນດ້າມໂຕນະ ຕໍ່ເອົາແລ້ວກໍແລ້ວ ຊັ້ນລະຂັນສຸດສຽງວັງໆ ແລ້ວເຮົານຳມັນບໍ່ທັນນະ. ນີ້ກໍເຂດ ນີ້ ເຂດບ້ານວັງກຸງ ແຕ່ບ້ານວັງກຸງເຂົ້າມາໃນນີ້ກໍ ໂອ້ ຫຼາຍຫຼັກຢູ່ໃດ໋. ແຕ່ບ້ານຂ້ອຍຫາບ້ານວັງກຸງນີ້ ມາ ເກືອບ 20 ຫຼັກພຸ້ນແຫຼະ ໄດ້ແລ້ວ 20 ຫຼັກ ເພາະວ່າແຕ່ບ້ານຂ້ອຍຫາບ້ານໃໝ່ໂພໄຊກໍປະມານ 15 ຫຼັກ. ບັດນີ້ແຕ່ບ້ານໃໝ່ໂພໄຊມາຫາວັງກຸງນີ້ກະ ມັນ 5-6 ຫຼັກພຸ້ນແຫຼະ. ມາໄກປານນີ້ກະ ມັນບໍ່ໄດ້ອຶດຄົນຕໍ່ເນາະ ມັນເປັນຈຸດສູນລວມ ຢູ່ເມືອງເຊໂປນນີ້ ມັນມີໂຮງງານຊັນເປເປີ ໄອ້ນ້ອງລາວສູງ ໄອ້ນ້ອງກົມມຸເນາະ ເຜົ່າອາຄາ ເຕັມ. ນີ້ແຫຼະຂ້ອຍມາມິດຈີລີຢູ່. ບາງຄົນລະວ່າ ໂອ້ຍ ໄກ່ເຂດເຈົ້າຫຼາຍວ່າ. ໂອ້ຍ ເຈົ້າຖາມໂລດຄົນແຖວເຊໂປນນີ້ ຫຼາຍກະຢູ່ພຸ້ນແຫຼະ ຜີບໍ່ທ່ອງຄົນບໍ່ທ່ຽວພຸ້ນແຫຼະ. ແຖວນີ້ເບິ່ງນີ້ ມິດຈີລີຢູ່. ຄົນແຖວເຊໂປນນີ້ຮູ້ດີເນາະ. ແລ້ວກໍມີຢູ່ໄກ່ ແຕ່ໄກ່ລັກ ໄກ່ນີ້ ໂອ້ ໂຄດລັກ. ລາວເທິງເຂດນີ້ເຂົາກໍຫຼິ້ນຕູ້ MP3 ຄືກັນ. ນັ້ນແຫຼະ ຂ້ອຍຈຶ່ງບໍ່ເອົາໂຕແມ່ຕໍ່ນະ ອາໄສເອົາໂຕຜູ້ ເພາະວ່າຕູ້ MP3 ມັນໃຊ້ງານບໍ່ໄດ້ສຳລັບໄກ່ຂົນໂກນຫຼາຍ. ຈັ່ງໃດກໍຝາກຕິດຕາມແດ່ເດີ ວ່າມື້ນີ້ຊິມີໄກ່ປ່າໃຫ້ຂັນບໍ່. ຖ້າມີໄກ່ປ່າໃຫ້ຕໍ່ແລ້ວກະບໍ່ຢາກພາດເດ້ ຂ້ອຍເຮັດ. ເບິ່ງນ້ຳໃສຂັນແກັກໆ ມັນຍັງມິດຈີລີຢູ່ ບໍ່ໄດ້ຂັນຕອບເລີຍ.